ສະບາຍດີ ອັນນີ້ແມ່ນມາງານລ້ຽງສະຫຼອງປີໃໝ່ລາວເດີ ນີ້ເດີ. ເພິ່ນໃສ່ປ້າຍສະບາຍດີປີໃໝ່ລາວ ພ.ສ. 2569. ອັນນີ້ແມ່ນແຂກຜູ້ທີ່ຈະມາງານລ້ຽງ. ນັ່ງເທິງຫັ້ນນະ ຂັບມາເລີຍນະ. ອັນນີ້ງານລ້ຽງສັງສັນປີໃໝ່ລາວ ໃນຂະນະທີ່ວ່າກຸ່ມນັກສຶກສາທີ່ຈົບມາແຕ່ໂຊວຽດ ມາຮ່ວມງານລ້ຽງເພິ່ນມື້ນີ້. ແຕ່ນີ້ມັນທີ່ວ່າສະຖານທີ່ ແຕ່ວ່າແຂກງານກໍຍັງບໍ່ທັນເລີ່ມເທື່ອດອກ. ອັນນີ້ມັນມາກ່ອນງານ. ໂອ້ ສະຖານທີ່ເພິ່ນນີ້ກໍຄັກນີ້ນະ. ໂອ້ ລົງໄປນຳແມ່ນ້ຳຂອງໂລດໄດ໋ນີ້ ລົງໄປທາງພຸ້ນຫັ້ນນະ. ແມ່ຊິມາຖ່າຍຮູບນີ້ ເຂົາໄດ້ຟ້າວມາ. ອັນນ່າ ຝັ່ງນັ້ນກໍແມ່ນຝັ່ງໄທ ທາງຝັ່ງນັ້ນນະ ໜອງຄາຍພຸ້ນແຫຼະ. ນີ້ກໍສວນ ສົມກັບວ່າສວນອາຫານອັນນີ້ນະ. ເພິ່ນຮ້ອງເປັນບ້ານສວນ. ທາງພີ້ອາດຈະເປັນແມ່ຄົວນີ້ນະ ພວກແມ່ຄົວຢູ່ທາງພີ້ໝົດອັນນີ້. ເພິ່ນນະ ຮົ່ມດີ ສະຫວາດສະເຫວີຍດີຢູ່. ໂອ້ ຮົ່ມເຢັນດີ. ໃຄ່ໄປນີ້ແມ່ນພວກແມ່ຄົວພວກນີ້. ສະບາຍດີ. ໂອ້ ເປັນອາຫານແຊບໆ ມື້ນີ້ຫອມ ກິ່ນຫອມງຸ້ຍໆ ລະອາຫານນີ້. ໂອ້ຍ ຫ້ອງຄົວຢູ່ພີ້ໝົດເລີຍຮະ. ໂອ້ ຮົ່ມເຢັນດີບ້ານສວນເພິ່ນນີ້. ເອົາມາທາງນີ້ກໍແມ່ນ ອາດຈະເປັນຮ້ານຂາຍເຄື່ອງ ຂາຍເຄື່ອງດື່ມແຖວນີ້. ນີ້ ບ້ານສວນເພິ່ນ. ນີ້ ໝ່ອງນີ້ໝ່ອງງານອັນນີ້. ອັນນີ້ແມ່ນງານແມ່ນຫຍັງເນາະນີ້ເນາະ? ຂໍສຳພາດຈັກບາດດູ ອັນນ່າ ຄະນະກຳມະການນະ ຄະນະກຳມະການງານນີ້ມື້ນີ້. ພົບປະສັງສັນອະດີດນັກສຶກສາຈາກເມືອງເລນິນກຣາດ ນັກສຶກສາລາວ ອະດີດນັກສຶກສາລາວຈາກເມືອງເລນິນກຣາດ. ໂອ້ ອະດີດສະຫະພາບໂຊວຽດ ອະດີດນັກສຶກສາຂອງອະດີດສະຫະພາບໂຊວຽດເນາະ ມາຈັດງານສັງສັນເພື່ອພົບປະ ສັງສັນຕ້ອນຮັບປີໃໝ່ລາວ ຕ່າງຕ້ອນຮັບປີໃໝ່ລາວແດ່ເນາະ. ສະຫຼອງປີໃໝ່ລາວກ່ອນ. ຂອບໃຈ. ເພິ່ນງານເພິ່ນນີ້ນະ. ສະຖານທີ່ຈັດງານ ໂອ້ ຮົ່ມເຢັນດີ ງາມຫຼາຍສະຖານທີ່ນີ້. ແຂກຄົນຍັງບໍ່ທັນມາເທື່ອຕອນນີ້ນະ ງານຍັງບໍ່ທັນເລີ່ມ. ອັນນີ້ມັນມາກ່ອນງານ ອັນນີ້ນະ ພວກຄະນະກຳມະການມາກ່ອນໂລດນະ. ມີອັນນ່າ ພາຂວັນ ເອີ້ນພາບາສີໃນງານນີ້ມື້ນີ້. ພວກນີ້ພວກຄະນະກຳມະການ ນັກສຶກສາຈາກອະດີດສະຫະພາບໂຊວຽດ ແມ່ນໝົດແລ້ວແຖວນີ້. ເພິ່ນເປັນລັດຖະມົນຕີ ນ້ອງກໍຍ້າຍຄືກັນ. ພ້ອມນັ້ນເພິ່ນກໍຍັງມີການຂາຍເຄື່ອງດື່ມ. ອັນນີ້ແມ່ນເປັນຝ່າຍອາຫານ ເປັນຝ່າຍໝາກໄມ້ ອັນນີ້ຝ່າຍອັນນ່າ ຂອງຫວານ. ໂອ້ ຖົ່ວໝາກໂມນີ້ ເບິ່ງດູ ເພິ່ນບໍ່ໄດ້ປອກທຳມະດາເດ້ ມີສີມີສັນຢ່າງດີເດ້ນີ້ເດ້. ເປັນຕາແຊບໃນໝາກໂມ. ທາງນີ້ກໍເປັນລາຍການເຄື່ອງດື່ມ ອັນນີ້ນະ ຈະເປັນນ້ຳປັ່ນ ກາເຟ ນ້ຳດື່ມບໍລິການໄວ້ ມີຫຼາຍຫຼາກ ມີຫຼາຍແນວ ຫຼາຍຊະນິດ ແລ້ວແຕ່ຄວາມຕ້ອງການຂອງຜູ້ມັກ. ອອກມາທາງນີ້ກໍເປັນຝ່າຍບັນເທີງບາດນີ້. ໂອ້ຍ ຝ່າຍບັນເທີງນີ້ກຳລັງຕິດຕັ້ງດຽວນີ້ ເຄື່ອງສຽງນີ້ນະ ກຳລັງຕິດຕັ້ງຢູ່. ເບິ່ງດູ ບໍ່ແມ່ນງ່າຍໆ ຕົວນີ້ນະ ງານລ້ຽງປີໃໝ່ລາວນີ້ນະ ຈັດຂຶ້ນເພື່ອສະຫຼອງ ສະເຫຼີມສະຫຼອງ ນີ້ເດ້ ງານພົບປະສັງສັນຕ້ອນຮັບປີໃໝ່ລາວ ພ.ສ. 2569 ຂອງກຸ່ມອະດີດນັກສຶກສາລາວຈາກເມືອງເລນິນກຣາດ ອະດີດ ສສ ໂຊວຽດ. ນີ້ເນາະ ເຄື່ອງສຽງເພິ່ນນະ ຈະບັນເທີງຢ່າງມ່ວນຊື່ນເລີຍລະນີ້. ໂອ້ ຮົ່ມແລ້ວກໍມີລົມເຢັນດີ ສະຖານທີ່ນີ້ ເພາະມັນໃກ້ແຄມຂອງເດ້ ລົມເຢັນສະບາຍ ອາກາດຈະຮ້ອນກໍຢ່າ ແຕ່ຫາກມີລົມ. ໂອ້ ງາມຫຼາຍ ງາມຫຼາຍ ສົດຊື່ນດີ. ຖ່າຍລອບໆໃຫ້ເບິ່ງນີ້. ອ້າວ ເສັດແລ້ວ ເມຍລັກເສຍແລ້ວບັດນີ້. ໂອ້ ໄດ້ແມ່ ເຂັ້ມແຂງໄດ້ແມ່. ໜຶ່ງ ສອງ ເອົາຄອບຄົວມາທີ່ ເອົາ ກ້ອງນີ້ເດີ. ເອົາຄອບຄົວມາ ມາເລີຍເດ້ ເອົາຄົນລະຫຼາຍງານ. ມາ ຄອບຄົວມາ ຄອບຄົວມາ. ກຸ່ມຄະນະນັກສຶກສາອະດີດສະຫະພາບໂຊວຽດ ລວມຕົວກັນ. ຍົກໂປ້ ຍົກໂປ້ ໜຶ່ງ ສອງ ສາມ. ແຕ່ວ່າຜູ້ໃດໃສ່ເສື້ອອັນສີຄືກັນນັ້ນລະ ມັນເປັນຄະນະກຳມະການ. ລວມຕົວກັນອີກຕື່ມ. ໂອ້ຍ ກຸ່ມໃຫຍ່ແທ້ ຄະນະໃຫຍ່ ກຸ່ມໃຫຍ່. ມາເດີ ມາເດີ ມາເດີ. ເຂົ້າມາ ເຂົ້າມາ. ຍັງກຸ່ມຜູ້ຍິງເອີຍ ກຸ່ມພັນລະເມຍພັນລະຍາເພິ່ນ ແຕ່ມີແຕ່ກຸ່ມຜູ້ຊາຍອັນນີ້ເພິ່ນ. ແມ່ນແຕ່ກຸ່ມຜູ້ຊາຍວ່າເດີນະ. ເອົາ ຍົກໂປ້ແດ່ ຍົກໂປ້ແດ່. ດຽວເບິ່ງກ້ອງເລີຍເດີ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ເທີລຸ້ນດຽວກັນໝົດແຫຼະແຖວນີ້ນະ ເບິ່ງດູ ລຸ້ນດຽວກັນໝົດ. ເອົາມາຊິກິນກະແລ້ວມັນວ່າ ມາແມ່ ມາຖ່າຍຮູບມັນ ຍຳ ໜຶ່ງ ສອງ ສາມ ເອົາກ້ອງນີ້. ກໍຖືວ່າຫຼາຍປີເຕີບນີ້ນະ ອະດີດນັກສຶກສາສະຫະພາບໂຊວຽດນີ້ກໍຖືວ່າຜ່ານມາຫຼາຍຟ້າຫຼາຍປີເຕີບແລ້ວນີ້. ເທີ ລວມຕົວກັນ ເຫັນໝົດລະ. ອັນນີ້ພັນລະເມຍ ພັນລະຍາ ແລ້ວກໍແຂກຮັບເຊີນ. ງານບໍ່ມາກໍຖ່າຍຮູບເລີຍ. Огорчения любые, звезды голубые над крышей дома своего, над крышей дома. ສະບາຍດີປີໃໝ່ ສະບາຍດີປີໃໝ່ເດີ. ກຽມນີ້ກ່ອນ ນ້ຳຍັງບໍ່ຟົດ. ຮະ ເຮີ້ຍ ປຶ ມຶງເບື່ອແລ້ວ. Booking.com makes trip planning easy. ກະຊວງເຮັດໄດ້ ສົ່ງໃຫ້ເຂົາ ຊູເຮັດເປັນເບິດແລ້ວກໍແປ້ງນັ້ນຍັງບໍ່ມີລາຄາ. ເມຍຣັດເຊຍເພິ່ນພະຍາຍາມ ເພິ່ນໄປຂອບເມຍເພິ່ນ ຂຽນເສື້ອຍັງ ໂອ້ຍ ຍາກຫຍັງເນາະ ເອົາໄປ ເອົາໄປເດ້. ອະດີດນັກສຶກສາລາວຈາກເມືອງເລນິນກຣາດທີ່ຮັກແພງ ແລະ ນັບຖື. ງານເລີ່ມຂຶ້ນລະ ປະກາດເປັນທາງການ ເຈົ້າ ເພື່ອຈະເລີ່ມຕົ້ນງານ. ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ການຈັດຕັ້ງກຸ່ມເນາະ ຂຶ້ນມາສະແດງຄວາມຍິນດີຮັບຕ້ອນບັນດາເພື່ອນມິດສະຫາຍ ທີ່ມາຮ່ວມງານສັງສັນຕ້ອນຮັບປີໃໝ່ ພ.ສ. 2569 ນຳພວກເຮົາໃນວັນນີ້. ກະຂໍແຈ້ງແນວນີ້ເນາະ ເນື່ອງຈາກວ່າເວລາການກະກຽມກະສັ້ນເກີນໄປ ປະມານ 10 ວັນເທົ່ານັ້ນເນາະ ກໍເລີຍວ່າເຮັດໃຫ້ບັນດາໝູ່ເພື່ອນຈຳນວນໜຶ່ງບໍ່ສາມາດມາຮ່ວມໄດ້ ເພາະເຂົາຈະມີແຜນໄປຕ່າງແຂວງ ໄປບ່ອນອື່ນວ່າຊັ້ນຊະເນາະ. ແລະ ແນວໃດກໍດີເນາະ ເຮົາກໍຍັງມີຂໍ້ດີຈຸດແຂງຂອງພວກເຮົາ ກໍຄືວ່າ ສະນັ້ນງານຂອງພວກເຮົານີ້ກໍໃກ້ຈະເປີດແລ້ວເນາະ ສະນັ້ນທຸກຄົນນັ່ງປະຈຳທີ່ໝົດແລ້ວເນາະ. ໂອເຄ ສະນັ້ນກໍທ່າມກາງບັນຍາກາດອັນເບີກບານມ່ວນຊື່ນທີ່ທົ່ວພັກທົ່ວປວງຊົນເຮົາທັງຊາດນີ້ເນາະ ທີ່ ຊຶ່ງວ່າງານພົບປະຄັ້ງນີ້ອາດຈະບໍ່ແມ່ນເປັນການພົບປະແບບໃຫຍ່ ແບບສະຫຼອງ ເພື່ອສະຫຼອງປີໃໝ່ລາວຮ່ວມກັນຊື່ເນາະ. ດັ່ງນັ້ນແຫຼະ ເພື່ອໃຫ້ງານພວກເຮົານີ້ມີສະຫງ່າລາສີນີ້ ກໍຂໍເຊີນເນາະ ທາງຕາງໜ້າຄະນະກຸ່ມເນາະ ອ້າຍເຮົາເລີຍດີ ຊຶ່ງທັງເປັນທີ່ປຶກສາຂອງກຸ່ມເນາະ ອະດີດນັກສຶກສາເມືອງເລນິນກຣາດຂອງເຮົານີ້ ຂຶ້ນມາມີຄຳເຫັນເນາະ ຂໍເຊີນ. ພີ່ນ້ອງສະມາຊິກກຸ່ມອະດີດນັກສຶກສາລາວເມືອງເລນິນກຣາດ ທີ່ຮັກແພງ ແລະ ນັບຖື, ຕາງໜ້າໃຫ້ຄະນະກຸ່ມ ຂ້າພະເຈົ້າຂໍສະແດງຄວາມຍິນດີຕ້ອນຮັບ ແລະ ຂໍຂອບໃຈເປັນຢ່າງຍິ່ງ ທີ່ບັນດາທ່ານໄດ້ພ້ອມພຽງກັນມາຮ່ວມງານພົບປະສັງສັນຕ້ອນຮັບປີໃໝ່ລາວ ພ.ສ. 2569. ງານພົບປະສັງສັນຕ້ອນຮັບປີໃໝ່ລາວ ພ.ສ. 2569 ຂອງກຸ່ມຄັ້ງນີ້ ຈະເກີດຂຶ້ນໄດ້ ກໍຍ້ອນວ່າຄວາມສາມັກຄີ, ຄວາມຮັກແພງ, ຮ່ວມໃຈກັນຂອງສະມາຊິກກຸ່ມ. ຖ່າຍເລີຍ ໄປພຸ້ນເລີຍ. ເອົາເນາະ ທີ່ຜ່ານພົ້ນໄປນັ້ນແມ່ນ ບໍ່ ຈະໄດ້ ແລ້ວກໍມາຈັບ ການເປີດງານ. ອ້າວ ຮອດນາທີທີ່ຍົກຈອກຕຳກັນແລ້ວນີ້. ເງິນເດືອນນີ້ຕິດໜີ້ເອົາ. ເພາະສະນັ້ນແລ້ວ ຂ້າພະເຈົ້າເຫັນເຖິງເລື່ອງນັ້ນແລ້ວກໍຄິດວ່າ ຄວາມຮັກຄວາມແພງນັ້ນ ຕ້ອງມ່ວນເດ້ ກ້ອງເຮົາບໍ່ໄດ້ຖ່າຍເດ້ ເຊົາໆ ບໍ່ໄດ້ເດ້. ຂຶ້ນມາກ່າວຄຳອວຍພອນ ເນື່ອງໃນໂອກາດວັນຕ້ອນຮັບປີໃໝ່ເນາະ. ວັນເດືອນປີຜ່ານຜ່າຍໄປລ່ວງເລີຍໜີ, ປີໃໝ່ມາຊອນແຊມ ຕື່ມແຖມຕາມເລື່ອງ, ທົ່ວເມືອງດວງດອກເອ້ ງາມເດ້ຄູນຈຳປາເຮືອ. ນັບແຕ່ເໜືອຮອດໃຕ້ ໃຈສະອື່ນຊື່ນອຸລາ, ມາພົບພໍ້ກັນເທື່ອນີ້ ມີໝູ່ຄູ່ສຸມສະຫາຍ. ຫຼາຍປີເຮົາເຄີຍຮຽນຮ່ວມກັນຄາວນັ້ນ, ນານວັນຍັງຈຳເດັ່ນ. ເຫັນໜ້າກັນເທື່ອນີ້ ມີຄວາມສຸກມາກລ້ຳ, ຍາມຍິ້ມສົ່ງຕໍ່ກັນ. ແສນດີໃຈເມື່ອໄດ້ເຫັນເພື່ອນທັງຫຼາຍ ສຸກສະບາຍແຂງແຮງ ດັ່ງຍາມຄາວກີ້. ແມ່ນເດືອນປີຜ່ານຜ່າຍ ກາຍໄກແຕ່ໃຈໝໍ້, ບໍ່ລືມໄຫຼຫຼ້າເສົ້າ ສູນສິ້ນຮັກແພງກັນນາ. ສຸກສຳລານພີ່ນ້ອງ ຮ້ອງມ່ວນລຳວົງກັນ, ສັງສັນຕາມປະເພນີທີ່ມີມານັ້ນ. ຈົ່ງຫ້າວຫັນສັນສ້າງ ເມືອງລາວໃຫ້ເຮືອງຮຸ່ງ, ຮຸ່ງໜ້າໄປບໍ່ຍັ້ງ ເຖິງບັ້ນວັດທະນາຖາວອນ. ວາລະປີໜ້າແມ່ນໝາຍສົ່ງພອນໄຊ ໃຫ້ສະຫາຍທັງມວນ ມວນມະນຸສຸກລົ້ນ. ຂໍຜົນບຸນສັນສ້າງ ນຳທາງຍູ້ສົ່ງ ໝັ້ນຄົງແຂງແກ່ນກ້າ ອາຍຸຍາວຍິ່ງລ້ຳ. ເນື່ອງໃນໂອກາດຂຶ້ນປີໃໝ່ລາວເຮົາ ຮຽມບໍ່ມີຂອງຂວັນຄ່າແພງມາຕ້ອນ, ຂໍນ້ອມເອົາພອນແກ້ວແນວປະເສີດທັງສີ່ ເປັນຂອງຂວັນມອບໃຫ້ທຸກຄົນໄດ້ຮັບເອົາ. ອາຍຸຂໍໃຫ້ໝັ້ນຍືນຍິ່ງກາລະນານ, ວັນນະເນື້ອຜິວພັນ ຈົ່ງຜ່ອງໃສນວນນິ້ມ, ສຸຂະມີສຸກພ້ອມ ກາຍໃຈທຸກເມື່ອ, ພະລະຈົ່ງແກ່ນກ້າ ພະລັງເຂັ້ມກວ່າເດີມແທ້ໜາ. ໃນງານພົບປະສັງສັນຕ້ອນຮັບປີໃໝ່ລາວ ພ.ສ. 2569 ແລະ ຄ.ສ. 2026 ຄັ້ງນີ້, ສຸດທິພາກພູມໃຈຢ່າງລົ້ນເຫຼືອ ທີ່ໄດ້ພົບພໍ້ເຫັນໝູ່ຄູ່ທຸກຄົນມີສຸຂະພາບແຂງແຮງ ແລະ ຄິດຮອດຄິດເຖິງໝູ່ຄູ່ຜູ້ທີ່ຈາກໄປໂດຍບໍ່ມີວັນກັບ ແລະ ບັນດາແຂກທີ່ໄດ້ຮັບເຊີນເຂົ້າຮ່ວມງານພົບປະສັງສັນຕ້ອນຮັບປີໃໝ່ລາວໃນຄັ້ງນີ້, ຈົ່ງມີຄວາມສຸກກາຍສະບາຍໃຈ, ຢູ່ເຢັນເປັນສຸກ, ມີຄວາມຈະເລີນຮຸ່ງເຮືອງສີວິໄລ, ອຸດົມສົມບູນ, ລ່ຳລວຍ, ມັ່ງຄັ່ງຮັ່ງມີ. ຂໍໃຫ້ພົບພໍ້ແຕ່ສິ່ງດີໆ, ຢ່າໄດ້ມີຄວາມທຸກ. ແມ່ນວ່າປາດຖະໜາສິ່ງໃດ ກໍຂໍໃຫ້ໄດ້ສົມດັ່ງມັກດັ່ງປາດຖະໜາທຸກສິ່ງທຸກປະການດ້ວຍເທີ້ນ. ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຂໍຂອບໃຈ. ສະບາຍ. ໂອ້ ເບິ່ງດູອາຫານນີ້ ມີລາບບັກຈອງ ມີຈືນໜັງ ອົບໜັງ ລາບ. ບັນຍາກາດຕົ້ນໄມ້ປະດັບປະດາ ດອກໄຟ ມັບມິບ ມັບມິບ. ໂອ້ ອາກາດນີ້ເຢັນດີຂະໜາດຢູ່ນີ້ ລື່ນລົມ ລົມທຳມະຊາດແທ້ໆ ລະນີ້ ເຢັນດີ. ມີໝອກ ອາຫານນີ້ ຄົນກວ່າ ມີໝອກ ເນາະ ໝອກປອມ. ໝອກປອມອອກຈາກຕົ້ນໄມ້ນີ້ກໍມີ. ໂອ້ ມີສຽງຄີບອດ. ລອງ ລອງ ລອງ. ສຸກສະບາຍດີບັນດາແຂກທຸກໆທ່ານ ທີມງານວົງດົນຕີ ມີກຽດຮັບໃຊ້ງານສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຈຶ່ງໄດ້ຂໍມອບເປັນສຽງເພງຊ້າໆ ໃຫ້ທາງບັນດາທ່ານໄດ້ຮັບປະທານອາຫານ ແລ້ວກໍຟັງສຽງເພງນຳພວກເຮົາໄປນຳເນາະ. າຊຸ່ມເຢັນ ສະເໜີໄປບໍ່ທັນໄດ້ເຫັນ ເທດສະການພົ້ນເດັ່ນ ແມ່ນບຸນກຸດສົງການ ເລື່ອງອາຫານຫຼວງພະບາງອັນລືຊື່ ນັ້ນກໍຄືອອລານ ແລະ ແຈ່ວບອງ ເລື່ອງໄຂ່ຫີນໄຂ່ແຜ່ນບໍ່ເປັນຮອງ ໃຜໄດ້ຊິມແລ້ວຕ້ອງຕິດອົກຕິດໃຈແທ້ໃດນາ. ນົກເມືອງຫຼວງນ້ຳໃຈບໍ່ແຫ້ງຫ່ຽວ ເຊີນທ່ອງທ່ຽວຊົມຕະຫຼາດກວາງຊີ ໄປທ່ຽວຖ້ຳຕິ່ງອ້າຍບໍລິການຟຣີ ຢາກເຫັນຜາດາວມັກມີ ເຊີນແວ່ບ້ານຂະໜົມ ຫຼວງພະບາງເມືອງວັດຖຸບູຮານ ເມືອງຕຳນານແຫຼ່ງວັນນະຄະດີ ວັດວິຊຸນ ວັດຊຽງທອງ ທາດພູສີ ນັ້ນລະຄືຂອງດີປະດັບສີຫຼວງພະບາງ. ຢາກໄດ້ໜຸ່ມຫຼວງພະບາງມາຄຽງຂ້າງ ໃຈນ້ອງນາງກອງຕາແກ່ງແຂງຂັນ ຈື່ບໍ່ນ້ອງຄຳເຖົ້າແກ່ບູຮານ ຫາກວ່າໃຈຂີ້ຢ້ານ ຊ້າງໜ້າບໍ່ໄດ້ຂີ່ ໜຸ່ມເມືອງຫຼວງຄົນນີ້ກໍຍັງໂສດ ໂສດ ໂສດ ລູກເມຍຍັງບໍ່ມີ ພໍ່ແມ່ອ້າຍເພິ່ນກໍໃຈດີ ເຊີນເກີດຄົນດີ ມາເປັນໄທຫຼວງພະບາງ ເຊີນທ່ຽວກັນເດີ ຍິ້ມ ຍິ້ມໃສ່ກັນແດ່ ປີໃໝ່ ຂໍໃຫ້ມີຄວາມສຸກເດີ. ມາຮັກນ້ອງເດ ເສຍດາຍ ຫວາດນ້ອງເດ ເສຍດາຍເດ ບໍ່ໄດ້ລົມລະແຕ່ເຂົ້າກີ້ ນັບແຕ່ມາຕາດຳເອີຍ ອັນເຫັນນ້ອງ ຕາຍຄາຫັງເໝືອນດັ່ງນົກແຊວຢູ່ປາຍໄມ້ ເຈົ້າດອກເອີຍ ເຈົ້າດອກເອີຍ ໂອວ່າເຈົ້າດອກ ໝາກນ້ອຍບໍ່ໄດ້ນ້ອງຕອນເປັນຂ້ອຍ ອ້າຍຊິຄອຍເອົາຍາມຫາ ເອີຍ ເຈົ້າແກ້ມ ເຈົ້າແກ້ມ ແກ້ມນ້ອງໃໝ່ໆ ຄັນໄດ້ຜົວທາງໄກຢ່າສູ່ໄລ່ເດີ ປະອວນອ້າຍ. ປີໃໝ່ປີນີ້ຂໍໃຫ້ທຸກຄົນມີຄວາມສຸກກາຍສະບາຍໃຈ ຢູ່ເຢັນເປັນສຸກເດີ ມີຄວາມຈະເລີນ ຂໍໃຫ້ພົບພໍ້ແຕ່ສິ່ງດີໆ. ແສງທອງສ່ອງລົງ ເມື່ອກິນເຈົ້າສົ່ງຮອດ. Чисто как день, в котором вместе видит нас последний раз. Время ລາ.